ໂອ້ຍ ຍ່າງມົດສະໂລນຫາກິນ ຕົວນ້ອຍຕົວໃຫຍ່. ໄມ້ບົວເຄນກ່ຽວຢູ່ນີ້ ຊິວ່າເທົ່າໃດຕົວ. ເປັນຈັ່ງໃດ ຕ່ຳບໍ່? ກາບທັກທາຍສະບາຍດີທຸກຄົນ FC ທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຄນຄົນຫາກິນຄືເກົ່າເນາະ. ໂອ້ ມື້ນີ້ກະຄ່ຳແລ້ວນະທຸກຄົນ ວ່າພານໃຫຍ່ໄດ້ໂທມາວ່າຊວນຂຶ້ນພູພຸ້ນແຫຼະ ຖຽງນານ້ອຍ ດົງລາວຄືເກົ່າພຸ້ນແຫຼະທຸກຄົນ. ກະພໍດີບ່າວເຄນເອງກະໄດ້ດຳໄຮ່ດຳນາແລ້ວກໍວ່າໄດ້ນະທຸກຄົນ. ກະຍັງຢູ່ບໍ່ຫຼວງບໍ່ຫຼາຍ ກະພໍດີບໍ່ມີນ້ຳເນາະ ກະເລີຍໄດ້ຢຸດກ່ອນ. ກະຍັງບໍ່ຫຼາຍໄຮ່ນະທຸກຄົນ ຍັງປະມານສອງຫຼືສາມໄຮ່ນີ້ແຫຼະ ນ້ຳບໍ່ມີ ກະເລີຍບ່າວເຄນໄດ້ຢຸດກ່ອນ. ກະຊິໄດ້ຖືໂອກາດວ່າງໆນີ້ ກະຊິໄດ້ໄປປ່ານຳທີມງານນະທຸກຄົນ ເພາະວ່າບ່າວເຄນກະບໍ່ໄດ້ລົງຄລິບມານີ້ກະເຫິງພໍສົມຄວນນະ. ຕ້ອງຂໍໂທດຂໍອະໄພນຳ FC ທຸກຄົນຫຼາຍໆເນາະ ບໍ່ວ່າແຕ່ໃນປະເທດ ຫຼື ຕ່າງປະເທດກໍດີເນາະທຸກຄົນ. ໄປ ບາດນີ້ກ່ອນມັນຊິຄ່ຳຊິມືດ ເຮົາໄປຫາພານໃຫຍ່ຢູ່ຖຽງເພິ່ນເລີຍເນາະທຸກຄົນ. ໄປ ບ່າວເຄນກໍໄດ້ມາຮອດເຮືອນພານໃຫຍ່ແລ້ວເນາະທຸກຄົນ. ເພິ່ນກໍຊິໄດ້ຖ້າດົນເຕີບແລ້ວ ເພາະວ່າບ່າວເຄນກໍໄດ້ຍ່າງມາແຕ່ບ້ານຈົນຄ່ຳ. ໂອ້ຍ ໃຜຊິໄດ້ໄປຕົວະເຈົ້າເນາະ. ມາພໍດີເພິ່ນກິນເຂົ້າແລງພໍດີທຸກຄົນ. ໄດ້ຫຍັງກິນ? ຮະ? ເຮີ້ຍ ໝູຂີ້ດື້ ກິນໝູກະທະ. ໂອ້ ຄິດວ່າຊິບໍ່ໄປນະ. ນີ້ພານໃຫຍ່ເພິ່ນກິນໝູກະທະ ຄອບຄົວ ກິນເຂົ້າແລງກ່ອນ. ມາ ມາ ກິນເຂົ້າແລງເນາະ. ໂອ້ ອາຫານການກິນກະພໍດີແຫຼະ ລາບປາກບ່າວເຄນພໍດີ. ມາກໍພໍດີເພິ່ນພໍ້ເພິ່ນກິນໝູກະທະ. ເອີ ມາຫາເລັກນີ້ກໍໄດ້. ໄປ ບາດນີ້ຫຼັງຈາກນັ່ງລໍພານໃຫຍ່ກິນເຂົ້າກິນນ້ຳແລ້ວ ເຮົາກໍເດີນທາງກັນຕໍ່ທຸກຄົນບາດ. ໂອ້ ນີ້ກໍເປັນເວລາປະມານ 7 ໂມງກວ່າໆ ໜ້າຈະໄດ້ນະທຸກຄົນ. ແຕ່ວ່າເຮົາມາປຶກສາກັນແລ້ວ ແຕ່ເຮົາຊິໄດ້ເລາະໄຕ່ຕາຂຶ້ນເມືອເລີຍເນາະ ເພື່ອຊິຮອດຖຽງນ້ອຍນີ້ ຄືວ່າພຸ້ນແຫຼະ ເປັນມື້ອື່ນແຈ້ງພຸ້ນແຫຼະເນາະ. ທາງພານໃຫຍ່ກຳລັງຂຶ້ນມາເນາະ ໄຕ່ຕາຂຶ້ນມາເລີຍນະທຸກຄົນ. ເພາະວ່າເຮົາມານີ້ກະ 7-8 ໂມງລະ ເພື່ອຂຶ້ນມາຮອດນີ້ ເພື່ອຂຶ້ນຮອດຫຼັງກະພໍດີ 9 ໂມງ 10 ໂມງພຸ້ນລະທຸກຄົນ. ກະພໍດີງາມກັບເຮົາຈະໄດ້ໄປໄຕ່ຕາພໍດີນະ. ມາຮອດພາກນີ້ຖືວ່າກັນດານແຮງນະທຸກຄົນ ສູງພໍສົມຄວນເລີຍນີ້. ກໍຍັງບໍ່ກວ້າງບໍ່ໄກດອກ ກັບພາກຖ້ຳທີ່ວ່າເຮົາໄດ້ພັກຜ່ອນເນາະ. ຖ້ຳແອກໍວ່າໄດ້ ຖ້ຳເຢັນ ທາງລົງ. ໂອ້ ນີ້ແມ່ນບໍ່ເລີຍຫົນທາງ. ໂອ້ຍ ເຮົາກໍໄດ້ ອັນນັ້ນມາສ່ຳນີ້ກໍຍັງຫຼົງແລ້ວນະທຸກຄົນເອີຍ. ມາແຕ່ກົມເນາະ. ເຮີ້ຍ ຂຶ້ນເພາະບໍ່ແມ່ນທາງຂຶ້ນ. ໂອ້ຍ ມັນຕິດນິໄສຂອງບ່າວເຄນແລ້ວແຫຼະ ໄປໜ້ອຍໜຶ່ງມັນກໍຢາກອອກແຕ່ທາງແລ້ວໃດ໋ ກາງຄືນ. ອັນແຕ່ກໍບໍ່ພໍຊິຫຼົງ ກະດາກະດໍດອກທຸກຄົນ. ສ່ຳໃດສ່ຳໜຶ່ງກະພໍດີເຮັດເຮົາງົງເອງກໍວ່າໄດ້. ແລ້ວໄປຜູ້ດຽວເນາະ ຫຼືວ່າໄປສອງຄົນກໍພໍດີໝູ່ທ້ວງໝູ່ທັກພໍດີນະ. ບໍ່ຫຼົງ ບໍ່ຫຼົງບໍ່ລືມນີ້ກໍບໍ່ແມ່ນບ່າວເຄນຄືວ່າແຫຼະ. ບັນຍາກາດເນາະ ຕອນ 8 ໂມງກວ່າໆ ກໍວ່າໄດ້. ຕອນນີ້ເຮົາກໍໄດ້ບືນພູບໍ່ຖອຍຢູ່ 8-9 ໂມງກາງຄືນກໍດີ. ພໍດີມາພໍ້ແມງຍາວອີກ ເມື່ອກີ້ບ່າວເຄນຕື່ນແມງຍາວເລີຍ ຈົນສະເດີດ. ມັນກໍຢູ່ໃກ້ໆ ພໍດີເນາະ. ແຕ່ວ່າເພິ່ນ ບ່າວເຄນບໍ່ກ້າຖ່າຍເບິ່ງນະທຸກຄົນ ເພາະວ່າງູຊະນິດນີ້ມັນກໍຊິມີພິດແບບຮ້າຍແຮງກໍວ່າໄດ້. ເຈີງູທຳທານນະທຸກຄົນ ທີ່ວ່າມັນເປັນກ້ານດຳກ້ານຂາວ ຖືວ່າພໍສົມຄວນ. ບ່າວເຄນຢ້ານ ບ່າວເຄນກໍເລີຍບໍ່ໄດ້ຖ່າຍນຳເມື່ອກີ້. ໄດ້ອອກເດີນທາງກັນເລີຍທຸກຄົນ. ຕອນນີ້ພານໃຫຍ່ເພິ່ນກໍໄດ້ເດີນທາງໄປກ່ອນແລ້ວ. ໂອ້ ງົວຄວາຍ ເຕັມຢູ່ຫຼັງພູເບິດທຸກຄົນເອີຍ. ເພາະວ່າຊ່ວງໃນເວລາເຮົາເຮັດໄຮ່ໄຖນາກໍວ່າໄດ້ນະ ເພິ່ນກໍຈະເອົາຂຶ້ນມາພູເບິດແຕ່ລະເຈົ້າເນາະ. ພວກທີ່ວ່າເພິ່ນມີຄວາຍມີງົວ ເພິ່ນກໍຈະເອົາຂຶ້ນມາປ່ອຍຢູ່ຫຼັງພູພີ້ນະທຸກຄົນ. ເພາະຢູ່ບ້ານເຮົາມັນບໍ່ມີບ່ອນຜູກກໍວ່າໄດ້ ເພາະວ່າລະດູນີ້ມັນກະເຂົ້າກັບລະດູເຮົາໄຮ່ໄຖນາກໍວ່າແມ່ນ ອີກໜຶ່ງກະລຳບາກບ່ອນຜູກນະ. ຫຼາຍແຮງ ມັນບໍ່ຄືຍາມແລ້ງທຸກຄົນເອີຍ. ຖ້າຍາມແລ້ງມັນຊິບໍ່ຄ່ອຍມີປານໃດ ເພາະວ່າຮອດລະດູກ່ຽວເຂົ້ານີ້ ເພິ່ນກໍຈະຫຼັ່ງລົງເອງ. ໂອ້ ພານໃຫຍ່ເພິ່ນກໍໄດ້ຍ່າງນຳໜ້າໄປກ່ອນເນາະທຸກຄົນ. ຖ້າເພິ່ນວ່າຈະໄປພັກຢູ່ດ່ານໝິ່ນກ່ອນນະທຸກຄົນ. ເຮົາຈະໄປປົງເຄື່ອງຂອງຢູ່ຫັ້ນເນາະ ແລ້ວກໍຊິໄດ້ເລາະໄຕ່ຕາສາກ່ອນທຸກຄົນ. ພຸ້ນລະ ເພິ່ນວ່າມີແຕ່ວ່າມື້ອື່ນເຊົ້າພຸ້ນເນາະ ເພິ່ນວ່າຫຼັງຈາກກິນເຂົ້າກິນນ້ຳແລ້ວຕອນເຊົ້າ ເພິ່ນວ່າຈະພາເດີນທາງຕໍ່ພຸ້ນແຫຼະ ເມືອຫາຖຽງນານ້ອຍເຮົາພຸ້ນ. ແຕ່ສະເພາະຄືນນີ້ເພິ່ນຈະພາພັກຢູ່ດ່ານໝິ່ນກໍວ່າໄດ້. ເຮົາຊິເລາະໄຕ່ຕາແຖວນັ້ນກ່ອນເນາະທຸກຄົນ ໄປຊາມແຈ້ງ ຫຼືວ່າພັກຜ່ອນເອົາແຮງກໍວ່າໄດ້ນະທຸກຄົນ. ມີແຕ່ວ່າມື້ອື່ນເຊົ້າ ມັນຈະເດີນທາງໄປຕໍ່ທຸກຄົນເອີຍ. ຕອນນີ້ກະ ບ່າວເຄນກະຈະຂໍຢຸດຄລິບໄວ້ສ່ຳນີ້ສາກ່ອນເນາະທຸກຄົນ. ກະໄດ້ເວລາເຮົາມາຮອດຫຼັງພູ ກະວ່າໄກເຕີບແລ້ວທຸກຄົນ ກະຊິໄດ້ເລາະໄຕ່ຕານະ. ກະຊິໄດ້ຢຸດຄລິບໄວ້ສາກ່ອນ ແຕ່ວ່າລໍເບິ່ງໄປເລື້ອຍໆແລ້ວທຸກຄົນ. ນີ້ເຮົາກໍໄດ້ຍ່າງມາຮອດເງີບຫີນທີ່ເຮົາຈະມາພັກກັນໃນຄືນນີ້ເນາະ. ພໍໄດ້ຊົນຝົນຢູ່ດອກທຸກຄົນເອີຍ ຖ້າວ່າຝົນຕົກເນາະ ພານໃຫຍ່. ຖ້າຕົກນີ້ບໍ່ປຽກ ສອງຄົນເຮົານີ້. ເຮົາກໍຈະໄດ້ປົງເຄື່ອງປົງຂອງຢູ່ນີ້ນະທຸກຄົນ ແລ້ວກໍເຮົາກໍຈະໄດ້ອອກໄປຫາໄຕ່ຕາເນາະ. ໃສ່ຖົງໃໝ່ກ່ອນ ຖົງທີ່ມັນອັດ. ໜຶ່ງລູກ 70 ພັນ ຢູ່ກວ່າ 100 ບາດ. ເຄື່ອງເປັນທີ່ຮຽບຮ້ອຍນະທຸກຄົນ ເອົາໄວ້ຫຼືບຫີນນີ້ເນາະ. ກະເຮົາກໍຈະໄດ້ເດີນທາງອອກໄປໄຕ່ຕາກັບພານໃຫຍ່ເພິ່ນ. ໂອ້ ຕອນນີ້ເພິ່ນກໍໄດ້ເດີນທາງລ່ວງໜ້າໄປກ່ອນແລ້ວເນາະ. ເພິ່ນວ່າຈະພາໄປທາງກົກບົກໆຫຼາຍໆພຸ້ນເນາະທຸກຄົນ ທາງເຂດລະຫັງພຸ້ນແຫຼະ ຫຼືວ່າຕາມທາງທີ່ຖ້າເຮົາທ່ຽວໄປຖຽງນານ້ອຍກໍວ່າໄດ້ນະທຸກຄົນ. ບາດນີ້ ຕອນນີ້ກໍພານໃຫຍ່ເພິ່ນໄດ້ນຳໜ້າໄປກ່ອນເນາະທຸກຄົນ. ເຮົາກໍຈະຄ່ອຍເລາະໄຕ່ຕາໄປເລື້ອຍໆນະ. ຖິ້ມໄລຍະຫ່າງກັນຖືວ່າໄກເຕີບນະທຸກຄົນ ສ່ຳພໍດີແນມເຫັນໃຜກັນກໍວ່າໄດ້. ແຕ່ວ່າເຮົາຍ່າງໃກ້ກັນມັນກໍຈະລຳບາກນະທຸກຄົນ ເວລາໄຕ່ຕາ ຫຼືວ່າເພາະເນື້ອ ຫຼືວ່າຫຍັງກໍມີແຕ່ວ່າຖິ້ມໄລຍະຫ່າງກັນໄປເລື້ອຍໆເນາະ. ສ່ຳເອີ້ນກັນໄດ້ຍິນ ຫຼືວ່າແນມເຫັນໃຜກັນກໍວ່າໄດ້ນະ. ຊິເປັນຈັ່ງໃດກະລໍເບິ່ງທຸກຄົນ ວ່າຈະໝານຫຼືບໍ່ໝານເນາະ ສະເພາະຄ່ຳຄືນນີ້ນະ. ແຕ່ວ່າບ່າວເຄນເອງກໍຈະອັບເດດໄປໃຫ້ເບິ່ງເລື້ອຍໆ ແຫຼະທຸກຄົນ. ກະໃນຕອນນີ້ກໍເປັນເວລາ 10 ໂມງ 10 ໂມງປາຍໆນະທຸກຄົນ ຫຼືວ່າ 11 ໂມງຍັງເນາະ. ກະພໍດີໄດ້ເວລາ ເຮົາໄດ້ໄປໄຕ່ຕາກັນພໍດີນະທຸກຄົນ. ເພາະວ່າຕອນນີ້ 9 ໂມງ 50 ປາຍກໍວ່າໄດ້ 51 52 ນາທີນີ້ແຫຼະປະມານເນາະທຸກຄົນ. ກະຖືວ່າດົກພໍສົມຄວນ ກະເດືອນກໍມໍ່ໆຕົກແລ້ວກໍວ່າໄດ້. ຮອຍບັກເວີດຸນະທຸກຄົນ. ຫຼັງຈາກເຮົາອອກມາຈາກບ່ອນເຮົາວາງເຄື່ອງໄດ້ໜ້ອຍໜຶ່ງເນາະ ກະໄດ້ມາພໍ້ຮ່ອງຮອຍເພິ່ນພໍດີທຸກຄົນ. ນີ້ເພິ່ນຖືໃໝ່ໆເດ້ທຸກຄົນ. ໂອ້ ແດງນີ້ ຕາມເບິ່ງຮອຍນີ້ກໍຊິຫຼາຍໂຕເຕີບນະທຸກຄົນ ປະມານສາມ ຫຼືສີ່ໂຕພຸ້ນລະ. ຕອນນີ້ກະທາງບ່າວເຄນກັບພານໃຫຍ່ກະໄດ້ເດີນທາງມາຮອດດົງໃຫຍ່ກໍວ່າໄດ້ນະທຸກຄົນ. ແຕ່ວ່າເພິ່ນວາງແຜນວ່າເພິ່ນຈະແຍກກັນໄປນະ. ບ່າວເຄນຈະຍ່າງໄປຕາມທາງໃຫຍ່ເລີຍກໍວ່າໄດ້ເນາະ ທາງຫຼັກ ແຕ່ວ່າເພິ່ນຊິແວ່ເຂົ້ານີ້ທາງຜ່ານໃຫຍ່ ໄປລັດກັນຢູ່ພຸ້ນແຫຼະ ທາງປາຍທາງເຮົາພຸ້ນແຫຼະ ຈັກຊິອອກໃສ່ບ່ອນໃດນະ ບ່າວເຄນກໍບໍ່ຮູ້ເນາະທຸກຄົນ. ໄປ ເຈົ້າຊິເຂົ້າເສັ້ນນີ້ບໍ່? ໄປ ກໍຄ່ອຍຍ່າງຟັງລະຫັດເດີ. ໂອເຄ ໂອເຄ. ຖ້າວ່າໄດ້ຍິນສຽງກະບັງແລ້ວກະໄປຈຸດນັດພົບໂລດ. ໄດ້ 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 ຕາມແຜນເນາະ. ໄປ ໂຊກໝານ ທາງໃຜທາງມັນເຮົາ. ອ່ະ ບັດນີ້ທາງເຮົາກໍໄດ້ແຍກທາງກັນແລ້ວນະທຸກຄົນ ກັບພານໃຫຍ່ ແຕ່ວ່າເພິ່ນຊິເຂົ້າທາງຜ່າກາງດອນກໍວ່າໄດ້ ຜ່າກາງດົງໃຫຍ່ໂຕນີ້ເນາະ. ແຕ່ວ່າບ່າວເຄນເອງກໍຈະເດີນຕາມທາງລົດໄຖເຮົານີ້ແຫຼະ. ແຕ່ວ່າເພິ່ນວ່າຊິໄປອອກຫຼັກຢູ່ພຸ້ນແຫຼະ ທາງໜ້າເຮົາກໍວ່າໄດ້ ແຕ່ວ່າບ່າວເຄນຍັງບໍ່ຮູ້ທາງທີ່ເພິ່ນຊິອອກລັດເຮົາເນາະ. ມີແຕ່ວ່າບ່າວເຄນຊິຄອຍໄຕ່ຕາໄປຕາມທາງນີ້ເລື້ອຍໆນະທຸກຄົນ. ຖ້າວ່າໄດ້ຍິນສຽງກະບັງ ຫຼືວ່າອີ່ຫຍັງກະ ມີແຕ່ວ່າບ່າວເຄນຊິໄດ້ຫຼົບມາເນາະ ຫຼືວ່າທາງບ່າວເຄນໄດ້ທັບ ກະເພິ່ນກະຊິໄດ້ເດີນໄປຕາມຫາບ່າວເຄນທາງຂ້າງໜ້າກໍວ່າໄດ້. ໂອ້ຍ ທຸກຄົນເອີຍ ໂຊກບໍ່ໃຫ້ອີກແລ້ວ. ຝົນກະຮ່ຳບາດນີ້ກາງທາງນີ້ ມາທາງນີ້ ທາງພານໃຫຍ່ເພິ່ນມາກ່ອນ ບາດນີ້ນ້ຳກະເອົາເກີບໄປ ເພາະທັງເກີບ ຝົນກະໂພດີໆໃດ ມັນກະຕັ້ງແຮງພໍລຶກທີ່ລຶກ. ຕອນນີ້ກະເປັນເວລາປະມານຕີ 2 ນະທຸກຄົນ ກະເພື່ອຊິໄດ້ແຂ່ງຝົນອອກມາເນາະ ແຕ່ດົງໃຫຍ່ພຸ້ນ ບໍ່ໄດ້ຍ່າງພໍແປັບ ທາງບ່າວເຄນເອງກະມີແຕ່ແລ່ນຢ່າງດຽວ ຊ່ຳວ່າມາທາງນີ້ເຫັນແຕ່ພານໃຫຍ່ເພິ່ນຍ່າງຫາເກີບ ເຖິກຢູ່ຊັ້ນ ເກືອບທັງເຂົ້າກິນເຮົາກະນ້ຳຮົ່ວໃສ່ ເກືອບແມ່ນມາເທື່ອດຽວທຸກຄົນເອີຍ ບັກຫຼາຍ. ໂອ້ຍ ນ້ຳເບິ່ງຕິນີ້ ສຽງນ້ຳໄຫຼ ແຕ່ບ່ອນເຮົາຊົນ ບ່ອນປາເຄື່ອງໄວ້ນະ ຫາບ່ອນດັງໄຟກໍລຳບາກ. ຕໍ່ຊິມາດັງຢູ່ເນາະ ກໍຝົນກໍຍັງຍະໆຢູ່ ຈັກຊິເປັນຈັ່ງໃດ ຈັກຊິແຮງ ຈັກຊິຄ່ອຍອີກມາ ບັດນີ້ ເບິ່ງນີ້ຄືນ ພານໃຫຍ່ເພິ່ນໄດ້ຫາມາເນາະ. ເບິ່ງຕິນ້ຳ ຝົນ ໂອ້ ດຽວວ່າ. ກວ່າຝົນຈະເອື້ອນໄດ້ນະທຸກຄົນ. ນີ້ກະທາງບ່າວເຄນກັບພານໃຫຍ່ກະໄດ້ນັ່ງຜິງໄຟຈົນວ່າຝົນເພິ່ນເອື້ອນສະໜິດແລ້ວນັ້ນນີ້ກະ ເພິ່ນກະໄດ້ລົ້ມນອນລົງແລ້ວ. ນີ້ກະວ່າຈະ ບ່າວເຄນວ່າຈະພັກຜ່ອນຄືກັນລະທຸກຄົນ. ກະບໍ່ແນ່ ເພາະອັນນີ້ມັນກະເດິກແດ່ ບາງທີກະອາດຈະໄປຕອນລັດປະມານ 3 ຫຼື 4 ໂມງກະວ່າໄດ້ນະທຸກຄົນ. ອາດຈະພັກຜ່ອນແດ່ໜ້ອຍໜຶ່ງ ເພາະວ່າໜາວຝົນກະວ່າໄດ້. ໂຕ ໂສ້ງເສື້ອເຮົາກະແຫ້ງນະທຸກຄົນ ດັງໄຟຂຶ້ນ. ມີແຕ່ວ່າຖ້າເຈີກັນມື້ອື່ນເຊົ້າພຸ້ນແຫຼະ ເຮົາກະຈະໄດ້ເດີນທາງມຸ່ງໜ້າໄປຖຽງນານ້ອຍເລີຍນະທຸກຄົນ. ເມື່ອກີ້ເຂົ້າເຊົ້າພຸ້ນກະວ່າໄດ້ ເພາະວ່າມາພັກຢູ່ນີ້ກະແນວຊິໜຶ້ງເຂົ້າໜຶ້ງນ້ຳເຮົາກະບໍ່ມີ ເຮົາກະມີແຕ່ວ່າແຈ້ງມາເຮົາກະມຸ່ງໜ້າເມືອຖຽງນ້ອຍເລີຍທຸກຄົນ. ມີແຕ່ມາແຕ່ງຢູ່ແຕ່ງກິນຢູ່ພຸ້ນແຫຼະ ຕື່ນເຊົ້າມາ ແລ້ວກະຈັ່ງວ່າກັນອີກເທື່ອໜຶ່ງວ່າຊິໄປຈັ່ງໃດຈັ່ງໃດກັບພານໃຫຍ່ເພິ່ນເນາະ ເພາະວ່ານ້ອງໝາເຮົາກະບໍ່ໄດ້ຖືມານຳພໍໂຕນະ ທ່ຽວນີ້ຄິດວ່າ ກາດວ່າຈະມາຢາມກັບດັກກະວ່າໄດ້. ຕາເພິ່ນວ່າ ເພິ່ນວາງກັບດັກໄວ້ແຕ່ພຸ້ນແຫຼະ ເຖິງຊິຂຶ້ນມາຢາມ. ເຈີກັນມື້ອື່ນເຊົ້າພຸ້ນລະທຸກຄົນ. ຕອນນີ້ກະບ່າວເຄນໄດ້ມາລັດເຊົ້າເນາະ ກະມາທີ່ໄດ້ເຈີຮ່ອງຮອຍໝູປ່ານະ. ໂອ້ ໃຫຍ່ຢູ່ ຫຼັກ 40 70 ພຸ້ນລະ. ມັນຫາກິນຕາມທາງເນາະ ບ່າວເຄນຍ່າງມາເລີຍໄດ້ເຈີຮອຍ ໄປຕາມເຂົ້າມາເນາະ. ດີໄປພໍ້ເພິ່ນຢູ່ຂ້າງທາງ ເດີນອອກນະ ບໍ່ເຫັນ ແນມບໍ່ເຫັນ ເພາະວ່າມັນຊ່ວງນີ້ມັນຍັງມືດສະຫຼາວຢູ່ ກໍວ່າໄດ້. ນີ້ພໍ່ເຄນໃຫ້ເຂົ້າໄປສ່ອງເບິ່ງຢູ່ໃນດອນນະ ດົນເຕີບ. ບ່າວເຄນໄດ້ນຳອອກມາອີກ ຕາມເສັ້ນທາງໃຫຍ່ໄປເລີຍ. ມີຮອຍເພິ່ນໄດ້ມາເສຍຢູ່ໃນລະຫວ່າງຫຼັງບ່າວເຄນ ຫຼັງບ່າວເຄນຊິແວ່ເຂົ້າມານີ້ນະ. ຮອຍເພິ່ນໄດ້ຢຸດຢູ່ແຖວນີ້ ບ່າວເຄນຄາດວ່າເພິ່ນຈະຫາກິນຢູ່ແຖວນີ້ນະທຸກຄົນ. ແຕ່ວ່າບ່າວເຄນໄດ້ທຳສັນຍະລັກ ຫຼືວ່າລູກສອນບອກພານໃຫຍ່ເພິ່ນເນາະ ເພາະວ່າຕອນນີ້ບ່າວເຄນກໍໄດ້ຍ່າງລ່ວງໜ້າພານໃຫຍ່ມານະ ເພາະວ່າເພິ່ນກໍບໍ່ທັນໄດ້ຕື່ນແຕ່ນອນກໍວ່າໄດ້. ບ່າວເຄນໄດ້ມາກ່ອນວ່າຊະ. ຕອນນີ້ຝົນກໍຍັງຍິກຍັກຍິກຍັກຢູ່ນະທຸກຄົນ. ບ່າວເຄນໄດ້ອອກມາກ່ອນເພິ່ນເລີຍ ແຕ່ບ່າວເຄນໄດ້ຂີດສັນຍະລັກໄວ້ໃນທາງແຍກເຂົ້າມາ. ບ່າວເຄນໄດ້ເລາະເຂົ້າມາໜ້ອຍໜຶ່ງນະທຸກຄົນ. ບ່າວເຄນໄດ້ພໍ້ຈັກວ່າຫຍັງແລ່ນອອກແຕ່ຂອນໄມ້ນະເມື່ອກີ້ນີ້ ຈັກຊິເປັນໝູ ຈັກຊິເປັນແມ່ນຫຍັງ ແລ່ນວຶບໆໆໄປນະ. ແຕ່ວ່າບ່າວເຄນຊິນຳເຂົ້າໄປເບິ່ງອີກຈັກໜ້ອຍນະທຸກຄົນ. ໄປ ນີ້ມັນອອກແຕ່ຂອນໂຕນີ້ ຂອນໄມ້ໃຫຍ່ນີ້ນະ ຂອນບ່າວເຄນຊີ້ ທາງ ບ່າວເຄນຊິເລາະກ່ຽວໄປ ສອດຂະໜາດເນາະ. ບ່ອນເພິ່ນຫຼຸດນອກນະທຸກຄົນ ທີ່ບ່າວເຄນແລະເຫັນເພິ່ນແລ່ນອອກແຕ່ພື້ນຂອນນະ ໜ້າຈະເປັນບັກທອກນະ. ນີ້ ເຫັນແຕ່ຮອຍເພິ່ນຫຼຸດນອນ ລະຫວ່າງມື້ໜຶ່ງຫຼືສອງມື້ນີ້ແຫຼະທຸກຄົນ. ວານກໍວ່າໄດ້ນະທຸກຄົນ. ບາງຢ່າງນີ້ບ່າວເຄນກໍພໍ້ ໜ້າຈະພໍ້ເພິ່ນນີ້ແຫຼະ ແລ່ນອອກແຕ່ພື້ນຂອນບ່ອນບ່າວເຄນເລາະນະ. ພໍດີມາມື້ນີ້ກໍມາເຫັນບ່ອນເພິ່ນຫຼຸດນອນກໍວ່າໄດ້ ຄົນເອີຍ. ປາດໂທ້ ໜຸກຂະໜາດໂຕ ໄປເນາະ ຈອບເຂົ້າໄປເລາະເບິ່ງເຂົ້າໄປທາງໃນອີກຈັກໜ້ອຍ ຈັ່ງຫຼົບອອກຄືນນະ. ເພິ່ນໄປຂອງເຊົ້ານະທຸກຄົນ. ຕອນນີ້ກໍບ່າວເຄນໄດ້ອອກມາແຕ່ທາງແວ່ກໍວ່າໄດ້ນະ. ນີ້ຄືທາງບ່າວເຄນມານະ. ພຸ້ນແຫຼະ ບ່າວເຄນພ້ອນໄປບ່ອນພຸ້ນ ພຸ້ນ ບ່ອນຕົ້ນໄມ້ໃຫຍ່ໆພຸ້ນລະທຸກຄົນ. ແຕ່ວ່າບ່າວເຄນນຳຂຶ້ນມາ ມາເຈີຮອຍເພິ່ນສຸດນີ້ອີກກໍວ່າໄດ້. ແຕ່ນີ້ຈູເພິ່ນຍ່າງລົງ ຍ່າງລົງໄປບ່ອນບ່າວເຄນພໍ້ທີແລກກໍວ່າໄດ້ນະທຸກຄົນ. ບັດນີ້ບ່າວເຄນໄດ້ແວ່ເຂົ້າທາງເສັ້ນນີ້ ລໍພານໃຫຍ່ກໍວ່າໄດ້ນະ ເຂົ້າໄປລັດຖ້າເພິ່ນ. ແຕ່ວ່າຕອນນີ້ກໍບໍ່ທັນໄດ້ເຫັນເພິ່ນມາເທື່ອນະ. ບ່າວເຄນໄດ້ຂີດສັນຍະລັກໄວ້ກໍຍັງຄືເກົ່າ. ນີ້ ໄປຫວ່າງນີ້ ຫວ່າງຝົນເອື້ອນ ໝູຫຼາຍໂຕຂະໜາດ ຮອຍຍ່າງວົນສະໂລນຫາກິນ ໂຕນ້ອຍໂຕໃຫຍ່. ໃຫ້ບ່າວເຄນກ່ຽວຢູ່ນີ້ຊິວ່າເທົ່າໃດ ແຕ່ເສຍດາຍ ສ່ວນພານໃຫຍ່ເພິ່ນບໍ່ຕື່ນນອນ. ໂອ້ ຊິຄ່ອຍເລາະໄປແທນຕາເພິ່ນກໍວ່າໄດ້ນະ. ຕາມກະພົກເບິ່ງໄປນຳນະ ເລາະເພິ່ນ ກໍຊິຂີດສັນຍະລັກໄວ້ເປັນໄລຍະໄລຍະນະ. ບ່າວເຄນໄດ້ອອກມາແຕ່ປ່າ ໂຕນີ້ເປັນຕີນຫ້ວຍເນາະ ກະພານໃຫຍ່ບໍ່ທັນລະມາກໍວ່າໄດ້ທຸກຄົນ. ເພິ່ນຍັງຢູ່ພຸ້ນແຫຼະ. ດ້ານນີ້ບ່ອນເຮົາປະເຄື່ອງປະຂອງກໍວ່າໄດ້ ເພາະວ່າບ່າວເຄນໄດ້ລ່ວງໜ້າມາກ່ອນຕັ້ງແຕ່ 5 ໂມງເຊົ້າ. ຕອນນີ້ກະເປັນເວລາ 8 ໂມງ ມໍຈະ 9 ໂມງແລ້ວນະທຸກຄົນ. ບ່າວເຄນໄດ້ເມື່ອຍ ນັ່ງຖ້າພານໃຫຍ່ເພິ່ນກໍວ່າໄດ້. ໂອ້ 8 9 ໂມງຍັງບໍ່ທັນໄດ້ເຫັນກາຍໄປຢູ່ທຸກຄົນ. ຕອນນີ້ກະບ່າວເຄນໄດ້ຍ່າງຕົກພື້ນມາໄລຍະໜຶ່ງ ມໍໆດ້ານມິນນີ້ກໍວ່າໄດ້ທຸກຄົນ. ຍັງບໍ່ທັນໄດ້ເຫັນຮ່ອງຮອຍເພິ່ນຕາມມາເລີຍ. ແຕ່ວ່າບ່າວເຄນຊິນຳເບິ່ງກ່ອນເນາະ ວ່າເພິ່ນລຸກແຕ່ນອນບໍ່ ແລ້ວບໍ່ ຫຼືຈັ່ງໃດ. ບ່າວເຄນກໍເມື່ອຍນັ່ງຖ້າ ນີ້ມັນກໍ 8 ໂມງ 9 ໂມງ ເກືອບຈະ 9 ໂມງແລ້ວນະທຸກຄົນ 8 ໂມງ 40 ປາຍ. ແຕ່ບ່າວເຄນຊິຫຼົບເມືອນຳເບິ່ງເພິ່ນກ່ອນເນາະ. ໄປ ໄປນຳເບິ່ງພານໃຫຍ່ກ່ອນທຸກຄົນ. ຢ້ານບໍ່ທັນຕື່ນນອນບໍ່ ຄືແນວໃດ. ມາຮອດດ້ານມິນທີ່ເຮົາພັກມື້ຄືນນີ້ເນາະ ແຕ່ເຮົາຈະໄປສ່ອງເບິ່ງພານໃຫຍ່ ເພາະວ່າເພິ່ນລຸກຫຼືຍັງປານນີ້. ເອີຍ ເມື່ອຍຖ້າລະ. ກໍບໍ່ເຫັນວ່າຊິກາຍໄປ ກໍບໍ່ເຫັນກາຍໄປຈັກເທື່ອນະທຸກຄົນ. ຍັງນອນຢູ່ໃນຖ້ຳຢູ່ທຸກຄົນ. ເພາະຂອງມິດຂອງມີ ໄປລຸກ ລຸກ ລຸກ. ໂອ້ຍ ເຮົາລົດເມື່ອຍຖ້າ ລະຄິດວ່າໄປທາງອື່ນນະເດ້. ເຮີ້ຍ ເຈົ້າລົດຖ້າແລ້ວຖ້າອີກວ່າເພິ່ນຊິມາ ພໍໄດ້ລັດໝູ ໝູຫຼາຍບໍ່ຫຼາຍ ມາວ່າຍັງນອນຢູ່. ໂອ້ຍ ມັນເບິດຄັນແລ້ວ. ຮະ ເຈົ້າເດີກະ ທີແລກຄືວ່າເພິ່ນໄປທາງໃໝ່ແລ້ວທຸກຄົນ ທີ່ຈິງກໍຍັງນອນຢູ່ຖ້ຳຄືເກົ່າ. ແຕ່ວ່າມັນ 8 9 ໂມງແລ້ວ ເຈົ້າບ່າວເຄນໄດ້ຍ່າງຫຼົບມາຄືນ ມານຳເອີ້ນ ຊິຖ້າ ເມື່ອຍຖ້າແລ້ວເນາະ ນັ່ງກໍນັ່ງຖ້າກໍຄືເກົ່າ. ໂອ້ຍ ໄປຕີ 3 ນອນຄືນນີ້ ບໍ່ ເອີ ເປັນຈັ່ງໃດຝົນຮ່ຳ ພາກັນນັ່ງເຮັດກໍຈອດຢູ່ ຫາບ່ອນນອນກໍບໍ່ມີ. ທາງບ່າວເຄນກໍໄດ້ນອນຢູ່ໜ້ອຍໜຶ່ງກໍລຸກໄປເລີຍ ນອນບໍ່ໄດ້ນະທຸກຄົນ ເພາະມັນປຽກ. ບາງທີພື້ນທີ່ເຮົາກໍຄັບແຄບ ໄປທາງນີ້ກໍນ້ຳໄຫຼລົງ. ນີ້ໄດ້ດັງໄຟໃນສົນໜ້ອຍດຽວ ນີ້ຄືບ່ອນຢູ່ບ່ອນນອນເຮົາ ນອນລຳບາກ. ຕອນນີ້ກໍປະມານ 10 ໂມງກວ່າໆ ໜ້າຈະໄດ້ນະທຸກຄົນ. ກະທາງບ່າວເຄນເອງກໍໄດ້ນັ່ງພັກຜ່ອນກິນເຂົ້າເນາະ ປັ່ນກິນເຂົ້າຈ້ຳແຈ່ວຫັ້ນແຫຼະທຸກຄົນ ພໍໄປພໍໝູກໍບໍ່ໄດ້ຍິງນະ. ກໍນັ່ງປັ່ນກິນເຂົ້າຈັກໜ້ອຍ ແລ້ວກະພໍດີຊວນພານໃຫຍ່ເພິ່ນມຸ່ງເມືອຖຽງນານ້ອຍເຮົາພຸ້ນແຫຼະ ເພາະວ່າມັນກໍສວຍພໍແຮງກໍວ່າໄດ້. ເພື່ອຮອດພຸ້ນກໍຈັກຊິວ່າຈັກໂມງອີກເນາະ. ໄປ ບາດນີ້ຍ່າງນຳກັນທຸກຄົນ ມຸ່ງໄປຖຽງນາຢ່າງດຽວບາດນີ້. ຊົງກໍຈັກຊົງຄືແດດຢູ່ດອກ ແຕ່ວ່າຍັງມີເມກຄຶ້ມແດ່ເລັກນ້ອຍເນາະທຸກຄົນ. ແຕ່ວ່າເພິ່ນຊິຕົກລົງມາອີກກໍບໍ່ຮູ້ເນາະ ຕອນແລງ ຫຼືວ່າແນວໃດ. ເພາະວ່າເພິ່ນກໍຄຶ້ມຢູ່ພໍປານນັ້ນລະ. ເຮົາໄດ້ເດີນທາງອອກບາດ ຍ່າງກໍໄດ້ຍ່າງຕີນເປົ່ານະທຸກຄົນ. ນ້ຳເອົາເກີບໄປໝົດມື້ຄືນນີ້ ເຖິງຂອງບ່າວເຄນເອງ ແລ້ວກໍຂອງພານໃຫຍ່ ຂະໜາດວ່າຖິ້ມໄວ້ຂຶ້ນສູງບໍ່ສູງເນາະ ຝົນຕົກມາເພິ່ນເຊາະໄປ. ດີແຕ່ວ່າເພິ່ນເຂົ້າສານກໍບໍ່ປຽກນະ. ຖ້າວ່າເຂົ້າສານປຽກແຮ່ງຊິໄດ້ມາເທື່ອດຽວທຸກຄົນເອີຍ ຈະແມ່ນຊິພາກັນໜຶ້ງແຕ່ກິນເຂົ້າ ແລ້ວກໍຊິພາກັນລົງເມືອ. ດີແຕ່ບໍ່ ພານໃຫຍ່ເພິ່ນມາທັນນະ ບໍ່ທັນແຕ່ເກີບ. ຕອນນີ້ເພິ່ນກໍໄດ້ລ່ວງໜ້າໄປກ່ອນລະ. ໂອ້ຍ ໄປ ມານີ້ ດຽວໄປພໍ້ກັນຢູ່ຖຽງນານ້ອຍພຸ້ນ ກໍວ່າໄດ້ ຫຼືວ່ານຳທາງເນາະ ເພາະວ່າທາງບ່າວເຄນກໍຊິໄດ້ອັບເດດໄປເລື້ອຍໆ ກໍວ່າໄດ້. ພໍ້ໝູເທື່ອໜຶ່ງສອງເທື່ອກໍບໍ່ໄດ້ທັບທຸກຄົນ. ໄປ ໂອ້ ພານໃຫຍ່ກໍເຫັນແຕ່ຫຼັງໄວໆ ຍ່າງໄວແທ້ໆ. ເຈົ້າລົດຖ້າເພິ່ນເນາະ ແຕ່ເຊົ້າກໍຈົນສວຍ ເປັນປາໄກ່ມາຈັກເທື່ອ ໂອ້ຍ ກໍມານຳແລ້ວບັດນີ້. ຖ້າບໍ່ມານຳກໍຈັກວ່າຊິສວຍກວ່ານີ້ ກໍໃຜຊິຮູ້. ເປັນຈັ່ງໃດ ຕ່ຳບໍ່? ພານໃຫຍ່ທັບເຂົ້າຫ້ອງທຸກຄົນ. ຕຳບໍ່? ນີ້ ຄືມິດ ບໍ່ແມ່ນຄ້າງບໍ່? ຄືຈັ່ງສຽງຕົກຂາກໆນີ້ ຮອດເຄິ່ງ ລະຫວ່າງເຄິ່ງກົກ ເຄິ່ງເຄືອນີ້ ຄືຈັ່ງຕົກຂາກໆຢູ່ເດ້. ວ່າຕິ ເປັນໄປໄດ້ບໍ່ ຊິບໍ່ຕຳ? ນີ້ ເຮົາແນມວ່າຄືຈັ່ງວ່າຂາກໆ ຂາກໆ ມານີ້. ນີ້ ຂ້ອຍຊິຄ້າງໃນຕົ້ນໄມ້ນ້ອຍນີ້ເດີ. ນີ້ ເຫັດໄຂ່ ໄມ່ຮູ້. ນີ້ແຫຼະ ມັນຄ້າງນີ້ແຫຼະ ເພາະວ່າຄັນມັນໄປຕ້ອງເຫັນມັນໂດດ. ດຽວເຮົາຈະສັ່ນເບິ່ງກ່ອນເນາະທຸກຄົນ ໜ້າຈະຄ້າງນະ. ຖ້າບໍ່ຕຳເພິ່ນຈະເຫັນນະ ເພິ່ນໂດດນະ. ທາງບ່າວເຄນກໍແນມວ່າເຫາະກໍບໍ່ຖືກຊ້ຳນະທຸກຄົນ. ໜ້າເສຍດາຍ ທີແລກວ່າມັນຄ້າງ ບ່າວເຄນໄດ້ໄປສັ່ນເບິ່ງ ກໍມິດ. ຄື ເພາະວ່າບ່າວເຄນກໍແນມລັດຢູ່ເນາະ ສ່ວນໜຶ່ງ ຄືວ່າຄັນຖ້າເພິ່ນບໍ່ຕຳກໍໜ້າຈະເຫັນ ມິດໄປເລີຍ. ໜ້າຈະໄປທາງພີ້ນະທຸກຄົນ ທາງເບື້ອງພັນໃຫຍ່ເພິ່ນທັບໄປ. ຖືວ່າບໍ່ໝານ ດອກນີ້ ເດີນທາງກັນຕໍ່ທຸກຄົນ ແລະ ຈອບໄປເລື້ອຍໆ. ຈັກຊິວ່າຈັ່ງໃດເນາະມື້ນີ້ ຈັກຊິໝານບໍ່ໝານ. ຄິດວ່າຈັກນ້ຳລະຫັງຊິຫຼາຍນະທຸກຄົນ. ພໍດີມາກະຂໍຄວາມໄດ້ ທີແລກວ່າບ່າວເຄນວ່າຈະຄວາມບໍ່ໄດ້ພຸ້ນແຫຼະ ຟັງສຽງເພິ່ນເນາະ. ອັນນີ້ຄວາມແກ່ງກັນບາດນີ້ທຸກຄົນ. ໂອ້ ວ່າແນວນີ້ກໍແຮງແລ້ວພໍສົມຄວນ ເທິງເນາະ. ທີແລກວ່າໄດ້ຍິນສຽງເພິ່ນໄຫຼຂຶ້ນ ເພິ່ນວ່າເພິ່ນຈະແຮງ ເພິ່ນນ້ຳຈະຫຼາຍນະ. ກໍບໍ່ຫຼາຍປານໃດ ກໍຄວາມໄດ້ເນາະທຸກຄົນ. ຢ້ານແຕ່ເມີນ ເມີນລົງນີ້ເບິດເລີຍແຫຼະ ເທິງກະບັງ ເທິງອັນນີ້ກໍວ່າໄດ້ ເຄື່ອງຂອງນີ້ ເທິງໂທລະສັບພຸ້ນແຫຼ້ວ. ເດີນທາງມາຮອດລະຫັງໃຫຍ່ເນາະ. ທາງພານໃຫຍ່ເພິ່ນກໍຂ້າມວິດໄປ ຈັກເພິ່ນໄປທາງໃດລະບາດ ແນມຫາບໍ່ເຫັນ. ໄປໄວເດີເພິ່ນ ເພິ່ນວ່າແນວ. ເປັນຕາເບິ່ງຢູ່ເດີທຸກຄົນ. ກໍງາມດີຢູ່. ໂອ້ຍ ມີແຮງເດ້ບາດນີ້ ວິດລະ. ຈັກກະຍານເມີນເນາະ. ໂອ້ຍ ທາງບ່າວເຄນຂ້າມມາ ໄປ ບາດນີ້ເຮົາກໍຈະໄດ້ຍ່າງຕໍ່ກັນເລີຍນະທຸກຄົນ ເພາະວ່າມັນກໍສວຍແດ່ ກໍຫິວເຂົ້າກໍວ່າໄດ້ ເພາະວ່າເຂົ້າເຊົ້າບໍ່ທັນກິນ. ເຮົາກໍຈະບໍ່ໄດ້ນັ່ງພັກນະ ເຮົາກໍຈະລິ້ວກັນເລີຍນະ. ຫຼັງຈາກຂຶ້ນນີ້ວິດເນາະ ຈະໄປເຈີກັນຢູ່ຖຽງນ້ອຍພຸ້ນແຫຼະ. ມາເຂົ້າສູ່ຖຽງນານ້ອຍກັນເລີຍທຸກຄົນ. ໂອ້ ຈັກຊິເປັນຈັ່ງໃດເນາະ ທາງບ່າວເຄນເອງກໍບໍ່ໄດ້ມາ ນີ້ກໍຕ້ອງບັກດົນເຕີບລະ. ຖ້າແນມເບິ່ງນີ້ກໍປ່ຽນແປງໄປຫຼາຍເຕີບຢູ່ດອກທຸກຄົນ ເພາະວ່າທາງຫົວໜ້າທີມງານເຮົາ ຫົວໜ້າໃຫຍ່ເພິ່ນໄດ້ຖາກໄດ້ຖາງເນາະ ກໍຖືວ່າເລີ່ມແປນໄປນຳ ວ່າຊັ້ນຊະ. ເບິ່ງພຸ້ນ ຄືພັງເບື້ອງນັ້ນ ແຕ່ກີ້ແຕ່ກ່ອນຮົກເດ້ທຸກຄົນ ມາບັດນີ້ຫັ້ນແປນລາວເຮັດ. ໂອ້ ວ່າ ພາພັນໃຫຍ່ເພິ່ນກະ ໂອ້ ຕົ້ນໝາກມ່ວງເນາະ ເພິ່ນໄດ້ນຳມາປູກ ໃຫຍ່ເບິດນະທຸກຄົນ. ຖ້າວ່າງົວຄວາຍບໍ່ກັດບໍ່ກິນເພິ່ນນີ້ ຫວັງວ່າຈະໄດ້ກິນໝາກນະທຸກຄົນ. ເພາະວ່າດິນຢູ່ປ່າຢູ່ດົງນີ້ມັນກະຢາກອຸດົມສົມບູນແດ່ ແຕ່ວ່າຊຸມບ່າວເຄນໄດ້ເອົາມາໜີບໄວ້ ຫຼືວ່າໃນຖົ່ວ ຫຼືວ່າອັນນັ້ນຕ່າງໆຫັ້ນ ກະຈັກຊິເກີດຈັກບໍ່ ບ່າວເຄນເອງກະຍັງບໍ່ທັນໄດ້ໄປເບິ່ງເນາະ. ຕອນນີ້ກະຂໍໂຕໄປປົງເຄື່ອງປົງຂອງກ່ອນທຸກຄົນເອີຍ. ໜັກກະໜັກເນາະ ເມື່ອຍກະພໍເມື່ອຍ. ໄປ ເຂົ້າມາເບິ່ງພາຍໃນຫ້າງໃນຖຽງເຮົາ. ເປັນຈັ່ງໃດ? ໂອ້ ໂອ້ ໃຄແຕ່ວ່າງົວຄວາຍເພິ່ນບໍ່ຂຶ້ນມາຂີ້ອີກຄືແຕ່ກ່ອນເນາະ. ຫຼືວ່າຊິໃຫ້ມາມ້ຽນຂີ້ອີກ. ໂອ້ ຄືສຸດນະຄົນເອີຍ. ເມື່ອຍກໍມາເມື່ອຍເນາະ ມາເມື່ອຍນຳຂອງບໍ່ເປັນເລື່ອງອີກ ຈັ່ງວ່າ ແຕ່ວ່າບ່າວເຄນເອງກໍໄດ້ຈົ່ມແລ້ວຈົ່ມອີກ. ຂໍປົງເຄື່ອງປົງຂອງກ່ອນທຸກຄົນເອີຍ. ຫຼັງຈາກເຮົາໄດ້ເລາະເບິ່ງເຄື່ອງປູກຂອງຝັງເນາະ ຫຼືວ່າສວນ ຫຼືວ່າຖຽງເຮົາກະສົມບູນແບບທຸກຄົນເອີຍ ກະບໍ່ໄດ້ເປັນຫຍັງ. ຄິດວ່າງົວຄວາຍຈະເຂົ້ານະ ແຕ່ວ່າກະແປກຫູແປກຕາຫຼາຍເຕີບແຫຼະ ເພາະວ່າບ່າວເຄນເອງກະບໍ່ໄດ້ຂຶ້ນມາກະຕັ້ງດົນເຕີບ. ເພິ່ນໄດ້ເອົານຳໄດ້ໜຶ່ງກົກມ່ວງເນາະ ສອງກ້ວຍ ຄືວ່າມັນແກ້ວ ຫຼືວ່າຜັກຫອມຕ່າງໆນະ ພວກນາຍພານເພິ່ນໄດ້ເອົາຂຶ້ນມາຝັງໄວ້ ຖືວ່າໂອເຄຢູ່ທຸກຄົນ ຖືວ່າບໍ່ເສຍຫາຍ. ບັດນີ້ກະບ່າວເຄນໄດ້ເດີນທາງມາຮອດຫ້າງຮອດຖຽງເປັນທີ່ຮຽບຮ້ອຍເນາະທຸກຄົນ ກະບ່າວເຄນກະຈະຂໍຢຸດຄລິບໄວ້ພໍພຽງສ່ຳນີ້ກ່ອນເນາະ. ກະສຳລັບຄລິບມື້ນີ້ກະບໍ່ໝານທຸກຄົນເອີຍ ໄປມື້ຄືນນີ້ກະພໍຢູ່ ແຕ່ວ່າບ່າວເຄນບໍ່ໄດ້ທັບນະທຸກຄົນ. ໄປຕອນກາງຄືນກະພໍ ຍາມລັດເຊົ້າກະພໍນະທຸກຄົນ ແຕ່ວ່າໜຶ່ງມາກະບ່າວເຄນກະບໍ່ຈັກລັດກະແມ່ນ ໄປຜູ້ດຽວ ໄປລໍພານໃຫຍ່ກະວ່າໄດ້ ແຕ່ວ່າຈົນສວຍແຫຼະ ບໍ່ເຫັນພານໃຫຍ່ມາຈັກເທື່ອ ຈົນບ່າວເຄນໄດ້ມານຳ ໄປນຳເພິ່ນ ໄປແລ້ວກະຍັງນອນຢູ່ອັນເງີບຫີນຄືເກົ່າ. ເບິ່ງສວນເນາະທຸກຄົນ ກະໄດ້ມານັ່ງພັກຜ່ອນໜ້ອຍໜຶ່ງກະວ່າໄດ້ ແຕ່ວ່າບ່າວເຄນເອງກະຈະໄປໝາເຂົ້ານະທຸກຄົນ ໝາເຂົ້າໝານ້ຳໄວ້ ຫຼືວ່າລະ ຄ່ຳຈັກໜ້ອຍບ່າວເຄນຈະຊິໄດ້ໜຶ້ງ ເພາະວ່າໄດ້ກິນເຂົ້າຕົ້ມມາມື້ກີ້ ມັນກະບໍ່ຢາກອຸ່ນທ້ອງປານໃດນະທຸກຄົນ. ກິນໜ້ອຍດຽວມັນກະຢາກອີກແຫຼະກະວ່າໄດ້. ກະສຳລັບຄລິບນີ້ກະບ່າວເຄນຊິຂໍຢຸດໄວ້ສ່ຳນີ້ກ່ອນເນາະທຸກຄົນ ກະມີແຕ່ວ່າເຈີກັນຄລິບໜ້າ.